ຄະນະປະຕິບັດງານພິເສດແຂວງເຊກອງ, ແຂວງກວາງງາຍ ໄດ້ດຳເນີນກອງປະຊຸມສະຫຼຸບຖອດຖອນບົດຮຽນວຽກງານຂຸດຄົ້ນທ້ອນໂຮມອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ປະຈຳສົກປີ 2024-2025 ໃນວັນທີ 20 ເດືອນຕຸລານີ້, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມກອງບັນຊາການທະຫານແຂວງເຊກອງ. ຝ່າຍລາວເຂົ້າຮ່ວມມີທ່ານ ຂັນຕີ ສິລະວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງເຊກອງ, ສະຫາຍພັນເອກ ສົມຈິດ ນິລະພົນ ຮອງເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງ, ຮອງປະທານຄະນະປະຕິບັດງານພິເສດຂັ້ນແຂວງ. ຝ່າຍຫວຽດນາມ ມີທ່ານນາງ ອີ ງອກ ຮອງປະທານຄະນະກຳມະການປະຊາຊົນແຂວງ, ປະທານຄະນະປະຕິບັດງານພິເສດແຂວງກວາງງາຍ, ສະຫາຍພັນເອກ ວໍ ເຕິນຕາຍ ກຳມະການພັກແຂວງ, ຫົວໜ້າການເມືອງທະຫານແຂວງ, ຮອງປະທານຄະນະປະຕິບັດງານພິເສດຂັ້ນແຂວງ, ພ້ອມດ້ວຍບັນດາສະຫາຍໃນຄະນະຜູ້ແທນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ໃນວາລະຈັດຕັ້ງດຳເນີນກອງປະຊຸມ, ທ່ານ ຂັນຕີ ສິລະວົງສາ ໄດ້ຕາງໜ້າໃຫ້ຄະນະຜູ້ແທນຄະນະປະຕິບັດງານພິເສດແຂວງເຊກອງ ໄດ້ຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດການຂຸດຄົ້ນທ້ອນໂຮມຊອກຫາຮ່າງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ບົນດິນແດນແຂວງເຊກອງ ເພື່ອນຳສົ່ງກັບຄືນປະເທດໃນສົກປີ 2024-2025. ຕະຫຼອດໄລຍະການຈັດຕັ້ງປະຕິບັດຜ່ານມາ ແມ່ນໄດ້ເອົາໃຈໃສ່ປະຕິບັດຕາມແຈ້ງການຈາກຄະນະປະຕິບັດງານພິເສດຂອງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄະນະປະຕິບັດງານພິເສດແຂວງເຊກອງ ໄດ້ພ້ອມກັນຈັດຕັ້ງເຊື່ອມຊຶມຄຳສັ່ງແນະນຳຢ່າງເຂັ້ມງວດ ແລະ ໄດ້ອອກແຈ້ງການຂອງປະທານ ເພື່ອໂຄສະນາຊຸກຍູ້ປຸກລະດົມໃຫ້ຄະນະພັກ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ, ແຕ່ລະຂະແໜງການ, ບັນດາຫົວໜ່ວຍທຸລະກິດ, ພໍ່ແມ່ປະຊາຊົນທຸກຊັ້ນຄົນ, ລວມທັງຊາວຕ່າງດ້າວ ແລະ ຊາວຫວຽດນາມ ທີ່ດຳລົງຊີວິດຢູ່ແຂວງເຊກອງ ໃຫ້ມີສ່ວນຮ່ວມໃນການສະໜອງຂໍ້ມູນຂ່າວສານກ່ຽວກັບຫຼຸມຝັງສົບ, ຊີ້ບອກທິດທາງຈຸດໝາຍ ແລະ ອຳນວຍຄວາມສະດວກທຸກປະການ ໃຫ້ແກ່ກອງປະຕິບັດງານຂຸດຄົ້ນອັດຖິ ກາ 53 ແຂວງກອນຕູມໃນເມື່ອກ່ອນ ທີ່ມາເຄື່ອນໄຫວຂຸດຄົ້ນຊອກຫາຮ່າງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ຢູ່ໃນຂອບເຂດພື້ນທີ່ແຂວງເຊກອງ. ຈາກນັ້ນ, ຄະນະປະຕິບັດງານພິເສດແຂວງເຊກອງ ຍັງໄດ້ແຕ່ງຕັ້ງພະນັກງານວິຊາການລົງປະສານສົມທົບ ແລະ ເຮັດວຽກຮ່ວມກັບກອງປະຕິບັດງານ ກາ 53 ເພື່ອສະດວກໃນການເຄື່ອນໄຫວວຽກງານດັ່ງກ່າວນຳອີກດ້ວຍ. ສຳລັບທິດທາງແຜນການສືບຕໍ່ສົກປີ 2025-2026 ນີ້, ເປົ້າໝາຍສຳຄັນແມ່ນເລັງໃສ່ການພົວພັນຮ່ວມມື ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ກອງປະຕິບັດງານຂຸດຄົ້ນອັດຖິ ກາ 53 ແຂວງກວາງງາຍໃນປັດຈຸບັນ ສືບຕໍ່ຂຸດຄົ້ນອັດຖິໃຫ້ສຳເລັດຕາມເປົ້າໝາຍ, ສືບຕໍ່ເອົາໃຈໃສ່ໂຄສະນາປຸກລະດົມໃຫ້ຄະນະພັກອຳນາດການປົກຄອງທ້ອງຖິ່ນແຕ່ລະຂັ້ນ ໃຫ້ມີສ່ວນຮ່ວມຢ່າງເປັນເຈົ້າການ ເພື່ອສະໜອງຂໍ້ມູນຂ່າວສານດ້ານຕ່າງໆ ໃຫ້ຖືກຕ້ອງຕາມເປົ້າໝາຍ. ພ້ອມນັ້ນ, ຄະນະປະຕິບັດງານພິເສດແຂວງເຊກອງ ຍັງຈະໄດ້ແຕ່ງຕັ້ງພະນັກງານຜູ້ທີ່ມີຄວາມຮູ້ຄວາມສາມາດ ແລະ ມີສິນທຳປະຕິບັດ ເພື່ອລົງເຮັດວຽກຮ່ວມກັບກອງປະຕິບັດງານຂຸດຄົ້ນອັດຖິ ກາ 53 ເພື່ອແນໃສ່ເອື້ອອຳນວຍຄວາມສະດວກໃນການປະຕິບັດໜ້າທີ່ຂຸດຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ໃນສົກປີ 2025-2026 ໃນຄັ້ງນີ້ ໃຫ້ໄດ້ຮັບປະສິດທິຜົນສູງຂຶ້ນຢ່າງບໍ່ຢຸດຢັ້ງ. ໂອກາດນີ້ທັງສອງຝ່າຍໄດ້ຮ່ວມກັນລົງນາມເຊັນບົດບັນທຶກຮ່ວມກັນ ເພື່ອສືບຕໍ່ໃນການພົວພັນຮ່ວມມືຮອບດ້ານ, ຕິດພັນກັບການຮັດແໜ້ນຄວາມສາມັກຄີ, ອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນ ແບບພິເສດລະຫວ່າງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ, ເວົ້າລວມ, ເວົ້າສະເພາະ ແມ່ນສອງແຂວງເຊກອງ, ກວາງງາຍ ໃຫ້ມີຄວາມໝັ້ນຄົງ, ທະນົງແກ່ນຍິ່ງໆຂຶ້ນ.